ງານແຂ່ງຂັນກິລາ ແລະ ສິລະປະວັນນະຄະດີທົ່ວໂຮງຮຽນສາມັນມິດຕະພາບຄຳມ່ວນກວາງບິງ ປະຈຳສົກຮຽນ 2025 ຫາ 2026 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 27 ມີນາ 2026 ຢູ່ທີ່ໂຮງຮຽນສາມັນມິດຕະພາບຄຳມ່ວນກວາງບິງ. ໃຫ້ກຽດເຂົ້າຮ່ວມໃນພິທີ ມີທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ທ່ານ ອຸດຕະມະ ຈັນນິຍະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ວັດສະລະ ກຽດນະລົງລົບ ຜູ້ອຳນວຍການໂຮງຮຽນສາມັນມິດຕະພາບຄຳມ່ວນກວາງບິງ, ມີຕາງໜ້າຜູ້ບໍລິຫານການສຶກສາຂັ້ນແຂວງ, ຂັ້ນເມືອງ, ແຂກຮັບເຊີນຈາກອົງການຈັດຕັ້ງມະຫາຊົນ, ຕາງໜ້າສະມາຄົມພໍ່ແມ່ນັກຮຽນ, ຕາງໜ້າພະນັກງານຄູອາຈານຈາກໂຮງຮຽນພາຍໃນເທດສະບານເມືອງທ່າແຂກ ແລະ ນ້ອງນັກຮຽນພາຍໃນໂຮງຮຽນດັ່ງກ່າວເຂົ້າຮ່ວມ. ທ່ານ ວັດສະລະ ກຽດນະລົງລົບ ຜູ້ອຳນວຍການໂຮງຮຽນສາມັນມິດຕະພາບຄຳມ່ວນກວາງບິງ ໄດ້ຜ່ານບົດລາຍງານໂດຍຫຍໍ້ຂອງການກະກຽມຄວາມພ້ອມພິທີເປີດປິດງານແຂ່ງຂັນກິລາ ແລະ ສິລະປະວັນນະຄະດີທົ່ວໂຮງຮຽນສາມັນມິດຕະພາບຄຳມ່ວນກວາງບິງ ປະຈຳສົກຮຽນ 2025 ຫາ 2026. ປັດຈຸບັນໂຮງຮຽນສາມັນມິດຕະພາບຄຳມ່ວນກວາງບິງ ປະກອບມີຄະນະອຳນວຍການສາມທ່ານ, ຍິງໜຶ່ງທ່ານ, ລັດຖະກອນຄູທັງໝົດ 84 ທ່ານ, ຍິງ 63 ທ່ານ, ເຊິ່ງແບ່ງອອກເປັນສີ່ຊັ້ນຮຽນ ຄື ອະນຸບານ, ປະຖົມ, ມັດທະຍົມຕົ້ນ ແລະ ມັດທະຍົມປາຍ, ມີອາຄານຮຽນທັງໝົດຫ້າຫຼັງ, ໃຊ້ເປັນຫ້ອງຮຽນທັງໝົດ 50 ຫ້ອງ, ໃຊ້ເປັນຫ້ອງທົດລອງວິທະຍາສາດສາມຫ້ອງ, ຫ້ອງອ່ານໜັງສືໜຶ່ງຫ້ອງ, ມີສະໂມສອນໜຶ່ງຫຼັງ, ປະກອບດ້ວຍຫົກໜ່ວຍງານ, ສາມອົງການຈັດຕັ້ງມະຫາຊົນ. ໃນພິທີ, ທ່ານ ອຸດຕະມະ ຈັນນິຍະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ກ່າວເປີດງານແຂ່ງຂັນກິລາ ແລະ ສິລະປະວັນນະຄະດີທົ່ວໂຮງຮຽນສາມັນມິດຕະພາບຄຳມ່ວນກວາງບິງ ປະຈຳສົກຮຽນ 2025 ຫາ 2026. ຈາກນັ້ນ, ທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ, ທ່ານ ອຸດຕະມະ ຈັນນິຍະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຕາງໜ້າສະມາຄົມພໍ່ແມ່ນັກຮຽນ ຕະຫຼອດເຖິງແຂກທີ່ເຂົ້າຮ່ວມໃນງານ ກໍໄດ້ພ້ອມກັນຕັດລິບບິ້ນ ແລະ ປ້າຍເປີດປິດງານແຂ່ງຂັນກິລາ ແລະ ສິລະປະວັນນະຄະດີທົ່ວໂຮງຮຽນສາມັນມິດຕະພາບຄຳມ່ວນກວາງບິງ ປະຈຳສົກປີ 2025 ຫາ 2026 ຢ່າງເປັນທາງການ. ສຳລັບລາຍການແຂ່ງຂັນກິລາສິລະປະ ປະກອບມີ ບານເຕະ ມີນັດແຂ່ງຂັນ 81 ນັດ, ບານສົ່ງ ມີ 17 ນັດ, ເປຕັງ ມີ 21 ນັດ, ກະຕໍ້ຫວາຍ ມີ 34 ນັດ, ລວມການແຂ່ງຂັນທັງໝົດ 153 ນັດ. ສ່ວນສິລະປະວັນນະຄະດີ ມີທັງໝົດສາມລາຍການ, ມີທີມເຂົ້າຮ່ວມ 24 ທີມ, ເຊິ່ງຜົນການແຂ່ງຂັນປະເພດລາຍກິລາ ເປຕັງ ມັດທະຍົມຊາຍ ອັນດັບທີໜຶ່ງ ໄດ້ແກ່ ຫ້ອງ ມ.4/2, ອັນດັບສອງ ໄດ້ແກ່ ຫ້ອງ ມ.5/2, ອັນດັບສາມ ໄດ້ແກ່ ຫ້ອງ ມ.4/4. ປະເພດກິລາເປຕັງ ມັດທະຍົມຍິງ ອັນດັບທີໜຶ່ງ ໄດ້ແກ່ ຫ້ອງ ມ.5/1, ອັນດັບສອງ ໄດ້ແກ່ ຫ້ອງ ມ.5/2, ອັນດັບທີສາມ ໄດ້ແກ່ ຫ້ອງ ມ.4 ພອນສະຫວັນ. ປະເພດກິລາບານສົ່ງ ມັດທະຍົມຊາຍ ອັນດັບໜຶ່ງ ໄດ້ແກ່ ຫ້ອງ ມ.7/3, ອັນດັບສອງ ໄດ້ແກ່ ຫ້ອງ ມ.6/4, ອັນດັບສາມ ໄດ້ແກ່ ຫ້ອງ ມ.7/1. ປະເພດກິລາບານເຕະ ປະຖົມຊາຍ ອັນດັບທີໜຶ່ງ ໄດ້ແກ່ ຫ້ອງ ປ.5 ຄ, ອັນດັບສອງ ໄດ້ແກ່ ຫ້ອງ ປ.5 ຄ, ອັນດັບສາມ ໄດ້ແກ່ ຫ້ອງ ປ.5 ກ. ປະເພດກິລາບານເຕະ ມ.ຕົ້ນຊາຍ ມ.1 ມ.2 ອັນດັບທີໜຶ່ງ ໄດ້ແກ່ ຫ້ອງ ມ.2/4, ອັນດັບສອງ ໄດ້ແກ່ ຫ້ອງ ມ.1/3, ອັນດັບສາມ ໄດ້ແກ່ ຫ້ອງ ມ.2/2. ປະເພດກິລາບານເຕະ ມ.ຕົ້ນຍິງ ມ.1 ມ.2 ອັນດັບທີໜຶ່ງ ໄດ້ແກ່ ຫ້ອງ ມ.1/1, ອັນດັບສອງ ໄດ້ແກ່ ຫ້ອງ ມ.2/4, ອັນດັບສາມ ໄດ້ແກ່ ຫ້ອງ ມ.1/4. ປະເພດກິລາບານເຕະ ມ.ຕົ້ນ ມ.3 ມ.4 ອັນດັບທີໜຶ່ງ ໄດ້ແກ່ ຫ້ອງ ມ.4/4, ອັນດັບສອງ ໄດ້ແກ່ ຫ້ອງ ມ.3/2, ອັນດັບທີສາມ ໄດ້ແກ່ ຫ້ອງ ມ.4/3. ປະເພດກິລາບານເຕະ ມ.ປາຍ ມ.5 ຫາ ມ.7 ອັນດັບທີໜຶ່ງ ໄດ້ແກ່ ຫ້ອງ ມ.5/1, ອັນດັບສອງ ໄດ້ແກ່ ຫ້ອງ ມ.7/3, ອັນດັບສາມ ໄດ້ແກ່ ຫ້ອງ ມ.7/1. ສຳລັບໃນຕອນຄ່ຳຂອງວັນດຽວກັນ ແມ່ນໄດ້ຮັບຊົມການປະກວດສິລະປະວັນນະຄະດີຂອງນ້ອງນັກຮຽນຈຳນວນ 30 ລາຍການ, ນັບແຕ່ຊັ້ນອະນຸບານຈົນຮອດຊັ້ນ ມ.ປາຍ, ເຊິ່ງຜົນຂອງການແຂ່ງຂັນປະເພດລາຍການສິລະປະວັນນະຄະດີ ອັນດັບທີໜຶ່ງ ໄດ້ແກ່ ຫ້ອງ ປ.5 ຂ, ຫ້ອງ ມ.3/4 ແລະ ຫ້ອງ ມ.5/4. ອັນດັບສອງ ໄດ້ແກ່ ຫ້ອງ ປ.5 ພອນສະຫວັນ, ຫ້ອງ ມ.3/1 ບວກ ມ.3/3 ແລະ ຫ້ອງ ມ.6/4 ບວກ ມ.6/3. ອັນດັບທີສາມ ໄດ້ແກ່ ຫ້ອງ ປ.5 ຂ, ຫ້ອງ ມ.1/2 ແລະ ຫ້ອງ ມ.7/2 ບວກ ຫ້ອງ ມ.7/3.